ທາຍສະບາຍດີຍາມຄ່ຳໆເນາະທຸກຄົນ. ຕອນນີ້ກະ 5 ໂມງແລ້ວເນາະ ເພາະວ່າເຮົາກໍຊິໄດ້ໄປປ່າເນາະທຸກຄົນ ໄປຜູ້ດຽວເນາະທຸກຄົນເນາະ ເພາະວ່າໄປກັບນ້ອງໝາເນາະທຸກຄົນ. ນ້ອງໝາກໍຄືເກົ່າຫັ້ນແຫຼະ ສີ່ໂຕເນາະທຸກຄົນ. ຕອນນີ້ເຮົາກຳລັງອອກຈາກບ້ານນະທຸກຄົນນະ ກຳລັງອອກຈາກບ້ານ ຕອນນີ້ໄປກັບໝານະທຸກຄົນ. ເອົາ ມາລຸ້ນກັນທຸກຄົນ ຊິມານຫຼືບໍ່ມານກະໃຫ້ຕິດຕາມຊົມເນາະທຸກຄົນເນາະ. ເອົາ ໄປເຮົາກັບໝາ. ອ່ະ ຕອນນີ້ກະກຳລັງຮອດເຕັນພູນະທຸກຄົນ ເພາະວ່າເຮົາຂ້າມ ເຮົາຂຶ້ນມັນກະຄ່ຳເຕີບນະທຸກຄົນນະ. ຕອນນີ້ເຮົາກຳລັງຮອດເຕັນພູເນາະ ກຳລັງຊິຍ່າງຂຶ້ນພູເນາະ. ອ່ະ ຕິດຕາມຊົມນະທຸກຄົນນະ ໄປຄົນດຽວນະທຸກຄົນ ຈັກຊິມານຫຼືບໍ່ມານລະ. ອ່ະ ລຸ້ນກັນໄປທຸກຄົນເອີຍ ມານບໍ່ມານກະຕິດຕາມຊົມນະທຸກຄົນ. ໄປ ເຮົາກັບນ້ອງໝາສີ່ໂຕ ໄປ. ໂອ້ຍ ທຸກຄົນເອີຍ ເມື່ອຍ ພັກຜ່ອນກ່ອນທຸກຄົນເອີຍ. ມາກະ ໂອ້ຍ ເບິ່ງນະ ໂອ້ຍ ຈັກໜ້ອຍກ່ອນຈັ່ງກິນ ຮອດຫຼັງພູຈັ່ງກິນເຂົ້າ ເພາະວ່າເຮົາກໍເມື່ອຍແລ້ວທຸກຄົນ ເພາະວ່າເຮົາຂຶ້ນມັນກໍຄ່ຳແລ້ວເນາະ. ເດືອນກະແຈ້ງ ມ່ວນທຸກຄົນເນາະ. ເຮົາເດີນຕໍ່ອີກທຸກຄົນເນາະ. ໂອ້ຍ ທຸກຄົນເອີຍ ເມື່ອຍ ເຮົາກໍຮອດຫຼັງພູທຸກຄົນ. ຕອນນີ້ເຮົາກໍເມື່ອຍ ມາກໍຢາກເຂົ້າ ຈັກໜ້ອຍກ່ອນຈັ່ງກິນ. ເບິ່ງ ຊິໃຫ້ກິນຢູ່ດອກ ເບິ່ງ ເບິ່ງ ແນ່ ໂອ້ຍ ເບິ່ງ ເບິ່ງ ເຊ. ເຊ ການະ. ກິນເຂົ້າແລ້ວກໍຊອກເດີ ພວກມຶງບໍ່ຊອກ ມຶງລະວັງ. ເຊ ມຶງນີ້ກິນລົວເດີ ມຶງນີ້ເດີ ນ້ອຍມຶງ ກິນລົວຫຼາຍເຈົ້າ. ເບິດແລ້ວ. ເມື່ອຍທຸກຄົນເອີຍ ຈັກໜ້ອຍຈັ່ງກິນ ຈັກໜ້ອຍຈັ່ງໄປອີກ ກິນແຫຼະພໍ. ອ່ະ ຕອນນີ້ເຮົາກໍຊິໄດ້ຍ່າງເນາະທຸກຄົນ ເພາະວ່າບັນຍາກາດມື້ນີ້ກໍຊິລົມໆແດ່ຈັກໜ້ອຍເນາະທຸກຄົນ ເພາະວ່າມັນຊິນເນາະທຸກຄົນ ມັນລົມ. ອ່ະ ທຸກຄົນ ຕອນນີ້ນາຍພານເອງກໍຊິໄດ້ຍ່າງເນາະທຸກຄົນເນາະ. ອ່ະ ໄປ ເຮົາ. ຕອນນີ້ກໍກຳລັງຮອດດ່ານນ້ອຍນີ້ນະທຸກຄົນ ບ່ອນເຄີຍເຊົາເມື່ອຍເນາະທຸກຄົນ. ນີ້ ເຮົາກໍຮອດດ່ານນີ້ແຫຼະ ເພາະວ່າເຮົາຍ່າງມາແຕ່ພຸ້ນມັນກໍໄກເຕີບເນາະທຸກຄົນ. ຮອດດ່ານນະ. ຈັກໜ້ອຍເຮົາກໍເລີ່ມຍ່າງເຂົ້າດົງອີກນະທຸກຄົນ. ຕອນນີ້ເຮົາກໍໄດ້ແຍກທາງແລ້ວທຸກຄົນເອີຍ ມາທາງຄຸ້ມຂີ້ຢາງເກົ່າເຮົານີ້ເນາະທຸກຄົນເນາະ ມາທາງຄຸ້ມຂີ້ຢາງເຮົານີ້ ທາງເກົ່າເຮົານີ້ແຫຼະ ນີ້ຄືວ່າທາງໃຫຍ່ເນາະທຸກຄົນ. ໝາເຮົາມັນກໍຊອກດີເລີຍເດ້ທຸກຄົນເອີຍ. ຕອນນີ້ເຮົາຖ້າໝາກ່ອນນະທຸກຄົນ ເພາະວ່າໝາມັນຊອກໄກເຕີບເນາະທຸກຄົນເນາະ. ເພາະວ່າເດືອນແຈ້ງມັນໄປໄກເດ້ທຸກຄົນ. ໄປ ເດີນຕໍ່ທຸກຄົນເດີ ມາເລີຍ. ມັນຍັງບໍ່ແລ່ນນະທຸກຄົນເດີ. ສົງໄສກິນບັກເວີຢູ່ເລີຍ. ຄືນນີ້ເນາະ ມັນຍັງຫາກິນຢູ່ນະ. ມັນຍັງມາແລ່ມກິນອີກເດ້. ໂທ້ ເພາະວ່າເຮົາບໍ່ໄດ້ໄປເຫິງແລ້ວນະທຸກຄົນ. ເດ້ ວ່າມັນໂດດກິນ. ຕອນນີ້ເຮົາມາພັກຜ່ອນກ່ອນເນາະທຸກຄົນ. ນັ່ງຖ້າໝາກ່ອນເນາະທຸກຄົນເນາະ. ໝາກໍຍັງບໍ່ເຫັນມາເລີຍນະ. ບໍ່ພໍ້ຫຍັງທຸກຄົນເອີຍ. ໝາເຫົ່າຫຍັງ? ສົງໄສເຫົ່າໜູແຫຼະເນາະທຸກຄົນ. ເຫົ່າຫຍັງລະການ? ເຫົ່າຫຍັງລະນ້ອງ? ໄປທຸກຄົນ ເຮົາເດີນຕໍ່ນະ. ມາແລ້ວ. ຊອກ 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 ຊອກ. ເຮົາມາຢ້ຽມເຫັນນົກ ໄດ້ນົກໂຕໜຶ່ງນະທຸກຄົນ. ເພາະວ່າໝາຍັງກະທຸນນະທຸກຄົນ ຍິງເອົາໄດ້ນີ້ນະ. ວ່າມານນົກໂຕໜຶ່ງນະທຸກຄົນ. ເອົາ ເຮົາໄປກັນຕໍ່ອີກທຸກຄົນເດີ. ໝານນົກໂຕໜຶ່ງ ຍິງລ້ຽງກະທຸນ ເອົ້າ. ມາດັງໄຟກັນທຸກຄົນ ເພາະວ່າມັນດຶກແລ້ວເນາະ. ຕອນນີ້ເຮົາກໍຊິໄດ້ພັກຜ່ອນນະທຸກຄົນ ເພາະວ່າມັນເດິກແລ້ວເນາະ ນີ້ກໍ 10 ໂມງແລ້ວ. ເຮົາພັກຜ່ອນກ່ອນເນາະທຸກຄົນ ບໍ່ໝານຫຍັງ ໝານແຕ່ນົກໂຕດຽວທຸກຄົນເອີຍ ຍິງເອົາແຕ່ໝາກກະທຸນເນາະ. ຕອນນີ້ເຮົາມາພັກຜ່ອນກ່ອນ ດັງໄຟກ່ອນນະທຸກຄົນ. ທຸກຄົນ ຕອນນີ້ເຮົາກໍຊິໄດ້ໄປແລ້ວນະທຸກຄົນ ເພາະວ່າມັນກໍ 11 ໂມງແລ້ວນະ ຊິກັບຄືນພຸ້ນແຫຼະທຸກຄົນ ມັນກໍເດິກແລ້ວທຸກຄົນ. ຕອນນີ້ເຮົາກໍຊິໄດ້ໄປແລ້ວ ເດີນຕໍ່ນະທຸກຄົນ. ໄປຕໍ່ນະທຸກຄົນນະ. ບໍ່ພໍ້ຫຍັງທຸກຄົນເອີຍ. ໝາກຳລັງຕິດກິນນະທຸກຄົນ ບໍ່ຮູ້ວ່າກິນຫຍັງ. ຕອນນີ້ເຮົາກໍດັງໄຟອີກເນາະທຸກຄົນ ເຮົາກໍໄດ້ພັກຜ່ອນກ່ອນ ເພາະວ່າມັນກໍບ່າຍໂມງແລ້ວນະທຸກຄົນ. ຈັກໜ້ອຍສ່ຳປະມານບ່າຍໂມງ 2 ໂມງນີ້ແຫຼະ ຈັ່ງເຮົາຊິໄປເນາະທຸກຄົນເນາະ. ຕອນນີ້ເຮົາໄດ້ພັກຜ່ອນກ່ອນ. ນ້ອງໝາມັນກໍເມື່ອຍຄືກັນນະທຸກຄົນເອີຍ. ເອົາ ພັກຜ່ອນກ່ອນທຸກຄົນເອີຍ ຊິໄດ້ນອນກ່ອນແຫຼະ. ຕອນນີ້ເຮົາກໍດັງໄຟອີກເນາະທຸກຄົນ ເຮົາກໍໄດ້ພັກຜ່ອນກ່ອນ ເພາະວ່າມັນກໍບ່າຍໂມງແລ້ວນະທຸກຄົນ. ຈັກໜ້ອຍສ່ຳປະມານບ່າຍໂມງ 2 ໂມງນີ້ແຫຼະ ຈັ່ງເຮົາຊິໄປເນາະທຸກຄົນເນາະ. ຕອນນີ້ເຮົາໄດ້ພັກຜ່ອນກ່ອນ. ນ້ອງໝາມັນກໍເມື່ອຍຄືກັນນະທຸກຄົນເອີຍ. ເອົາ ພັກຜ່ອນກ່ອນທຸກຄົນເອີຍ ຊິໄດ້ນອນກ່ອນແຫຼະ. ທຸກຄົນ ຕອນນີ້ເຮົາກໍຊິໄດ້ໄປແລ້ວນະທຸກຄົນ ໄປຕໍ່ນະທຸກຄົນ ເພາະວ່າມັນຢາກແຈ້ງແລ້ວ 2 ໂມງປາຍແລ້ວທຸກຄົນ. ໄປ ເຮົາມານີ້ ມື້ນີ້ບໍ່ຄືຊິໝານຫຍັງນະທຸກຄົນເອີຍ. ໄປ ເຮົາ. ເພາະວ່າໝາເຮົາມັນກະຊອກກະດີຢູ່ເດ້ທຸກຄົນ. ເອົາ ໄປຕໍ່ທຸກຄົນເດີ ເພາະວ່າຕອນນີ້ມັນກະ 4 ໂມງແລ້ວເນາະທຸກຄົນ. ເອົາ ທຸກຄົນ ຕອນນີ້ມັນກະແຈ້ງແລ້ວເນາະທຸກຄົນເນາະ ເຮົາໄປກະຈົນຢາກແຈ້ງພຸ້ນແຫຼະທຸກຄົນເອີຍ. ຕອນນີ້ 5 ໂມງແລ້ວນະ ເພາະວ່າເຮົາກະຊິໄດ້ຍ່າງຕາມທາງເມືອເນາະທຸກຄົນ ບໍ່ໝານຫຍັງດອກທຸກຄົນເອີຍ ມື້ນີ້ເນາະທຸກຄົນ. ເອົາ ຕອນນີ້ເຮົາກະຊິໄດ້ຍ່າງຕາມທາງນະທຸກຄົນເອີຍ. ໄປ ມື້ນີ້ເມືອ ເອົາ. ນີ້ ມັນເຫົ່າກິນນະທຸກຄົນ ມັນເຫົ່າກິນໝາກເຫວີນະທຸກຄົນ. ຈັກມັນນຳໄປທາງໃດເລີຍ. ເພາະວ່າມັນບໍ່ທັນນະທຸກຄົນ ມັນເຫົ່າຊື່ໆ ເຫົ່າກິນ ກິນໝາກເຫວີນະທຸກຄົນເອີຍ. ທຸກຄົນ ຕອນນີ້ກໍກຳລັງຮອດທາງແຍກເນາະທຸກຄົນ ກຳລັງຮອດທາງໃຫຍ່ເຮົານີ້. ໂອ້ຍ ໄປກໍຈົນເມື່ອຍນະທຸກຄົນເນາະ ເພາະວ່າບໍ່ພໍຫຍັງເລີຍ ໄດ້ນົກໂຕດຽວ. ໂອ້ຍ ເພາະວ່າໝາເຮົາກໍຊອກສົມຄວນຢູ່ໃດ ແຕ່ມັນບໍ່ພໍຫຍັງ. ໄປບໍ່ໄດ້ຫຍັງນີ້ເມື່ອຍນະທຸກຄົນ ເພາະວ່າມັນບໍ່ເຫັນຫຍັງ. ເພື່ອຊິບືນຂຶ້ນໂນ່ນພໍແຮງ. ໝາມັນກະເມື່ອຍຄືກັນນະທຸກຄົນ ໄປບໍ່ເຫັນຫຍັງ ເພາະວ່າເຮົາກະໄປຈົນຢາກເບິດຄືນສອດແຈ້ງນະທຸກຄົນ ຈົນບໍ່ໄດ້ນອນ ຫາກບໍ່ພໍ້ຫຍັງ. ໂອ້ ທຸກຄົນ ຕອນນີ້ກະຍັງບໍ່ໄກປານໃດນະ ກັບຫຼັງພູເນາະທຸກຄົນ ກະຍັງບໍ່ໄກປານໃດດອກ ເພາະວ່າເຮົາກະຄ່ອຍຍ່າງໄປເລື້ອຍໆເນາະທຸກຄົນ ເພາະວ່າເຮົາກະບືນໂນ່ນຂຶ້ນເນາະ ກະເມື່ອຍແດ່ແຫຼະ. ຕອນນີ້ກະກຳລັງຮອດຫຼັງພູແລ້ວທຸກຄົນເອີຍ ເພາະວ່າເຮົາຍ່າງມາແຕ່ພຸ້ນມັນກະໄກເຕີບເນາະທຸກຄົນ. ໂອ້ ຄວາມເມື່ອຍຫັ້ນບໍ່ເວົ້າ. ເອົາ ວັນນີ້ກະໄດ້ມາພໍ້ພໍ່ລຸງໃຫຍ່ ໄປເອົາຂີ້ຍາງອີກແຫຼະ. ຫ້ວຍ ລຸງໃຫຍ່ ເຈົ້າຊິໄປໃສນີ້? ໄປພຸ້ນແຫຼະ. ໄປເອົາຂີ້ຍາງບໍ່? ເອີ. ໄປຜູ້ດຽວອີກ ໄປຜູ້ດຽວບໍ່ນີ້? ເອີ. ໄປ ໄປ ລາວໄປເອົາຂີ້ຍາງຜູ້ດຽວນະທຸກຄົນ. ເອົາ ຕອນນີ້ກະມາຮອດຫຼັງພູແລ້ວເນາະທຸກຄົນເນາະ ເພາະວ່າເລື່ອງລາວຂ່າວສານມັນກະບໍ່ໄດ້ຫຍັງເນາະທຸກຄົນ ເພາະວ່ານາຍພານໄປຫາໄຕ່ຕາກະບໍ່ມີຫຍັງເລີຍທຸກຄົນເອີຍ ໄປເບິດຄວາມສາມາດ ແຕ່ມັນບໍ່ໄດ້ເນາະທຸກຄົນ. ໂອ້ ທ່ານຜູ້ຊົມ ຜູ້ເບິ່ງ ແລະ ຜູ້ຊົມ ເພາະວ່າເລື່ອງລາວຂ່າວສານມັນກະບໍ່ໄດ້ຫຍັງເນາະທຸກຄົນ. ຕອນນີ້ນາຍພານເອງກະບໍ່ມີ ເພາະວ່າເຮົາມາແຕ່ໂຕນະທຸກຄົນ ມັນບໍ່ໝານ ໄປກັບໝາສີ່ຄົນ ນ້ອງໝາເນາະ. ຕອນນີ້ນາຍພານເອງກະບໍ່ມີຫຍັງ ຂໍຂອບມົກຂອບໃຈນຳທ່ານຜູ້ຊົມ ຜູ້ເບິ່ງ ແລະ ຜູ້ຊົມເນາະທຸກຄົນ FC ຝັ່ງໄທຝັ່ງລາວ ໃຫ້ຕິດຕາມຊົມເດີທຸກຄົນ ເພາະວ່າມັນບໍ່ໝານຫຍັງເລີຍທຸກຄົນເນາະ. ຕອນນີ້ນາຍພານເອງກະຊິໄດ້ປິດຄລິບເນາະ ຂໍຂອບມົກຂອບໃຈຫຼາຍໆ ທ່ານຜູ້ຊົມ.